ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຕອນນີ້ກໍຊິໄປເອົາເຂົ້າໄປໃຫ້ແມ່ເຖົ້າ. ບ່າວຈຳມ່ຳໄປສີເຂົ້າ ໄປເອົາເຂົ້າມາເນາະ ກໍບໍ່ໄດ້ຫຼາຍແຫຼະເຂົ້າ ກໍແບ່ງໃຫ້ແມ່ເຖົ້າປະມານ 3 ໂລ ເກືອບ 4 ໂລເນາະ. ໂດຍ ຂໍໃຫ້ເພິ່ນໄດ້ກິນ ເພິ່ນບໍ່ມີເຂົ້າມາມື້ວານນີ້ ສົງສານເນາະ. ບ່າວຈຳມ່ຳກໍຍັງບໍ່ທັນໄດ້ມີ ກໍບໍ່ມີປານໃດ ພໍແຕ່ໄດ້ກິນ ບາງຂາດເຂີນ ບາງເທື່ອກໍອົດເອົາ. ອັນນີ້ກໍແບ່ງໃຫ້ແມ່ເຖົ້າຜູ້ເພິ່ນໄປຍາກມາຍາກ ເພາະເພິ່ນລົ້ມ ເພິ່ນຍັງເຈັບເອິກຢູ່ ກໍເລີຍເອົາເຂົ້າມາໃຫ້ເພິ່ນກັບນ້ອງແອນນາ. ໂດຍ ໄປເຈາະເບິ່ງເພິ່ນເລີຍ. ທ່ຽວແຕ່ເພເນາະ ຈັກວ່ານ້ຳມັນຍຶ່ງຂຶ້ນບໍ່ຈັກ. ນ້ຳມັນບໍ່ຍຶ່ງ ນ້ຳບໍ່ມີອອກບໍ່ດອກ ເພາະວ່າຈັກຫົວພະຍານາກຍັງແປງບໍ່ໄດ້. ຍັງແປງບໍ່ໄດ້ ພໍ່ແມ່ພີ່ນ້ອງ ນ້ຳກໍຍັງຫຼາຍ. ບັນຍາກາດຍາມເຊົ້າໆ. ແມ່ເຖົ້າກ່ອນ. ແມ່ນພໍ່ເຖົ້າຄູນເພິ່ນເນາະ. ສາວນ້ອຍກວາດຖ່ານແລ້ວແລ້ວ ໃຫ້ຖ່ານແລ້ວລະ. ຕື່ນແລ້ວບໍ່ແມ່ເຖົ້ານີ້? ແມ່ເຖົ້າຕື່ນແລ້ວບໍ່ແມ່ເຖົ້າ? ອັນນ່າ ຕື່ນນອນແລ້ວບໍ່ແມ່ເຖົ້າ? ໄປທາງໃດແລ້ວ? ໂອ້ຍ ແມ່ເຖົ້າເດ້? ໄປເກັບຜັກນອກ. ອ້າວ ຍັງ ເຮັດກອກ ໄປເກັບຜັກນອກ. ມາເກັບຜັກນອກ ເອົາມາຕົ້ມກິນເປັນຮາກໄມ້ເພິ່ນວ່າ. ເອີ ໄປດົນແລ້ວບໍ່? ເຮົາກໍໄປ ເພິ່ນໄປແຖວໃດແລ້ວ. ມາເອົາເຂົ້າມາໝ່າໄວ້ ມາເອົາເຂົ້າໃຫ້. ສະບາຍດີນ້ອງແອນນາ. ສະບາຍດີ. ເຮັດໜຶ້ງຫຍັງຫັ້ນນະ? ສະບາຍດີ. ໜຶ້ງຫຍັງ? ເຂົ້າ ອຸ່ນເຂົ້າ ອຸ່ນເຂົ້າ. ມາເລີຍນີ້ ໄວ້ໜຶ້ງກິນ. ເພິ່ນວ່າມາຫາແມ່ເຖົ້າ ແມ່ເຖົ້າເພິ່ນໄປອັນນັ້ນເນາະ. ສາວນ້ອຍຕື່ນແລ້ວບໍ່ ສາວນ້ອຍນີ້? ໄປນຳແມ່ເຖົ້າພຸ້ນລະ. ເອີ ໄປນຳກັນ. ເພິ່ນພາໄປເອົາ ພາໄປເອົາ ພາໄປເອົາຜັກນອກ ໄມ້ຕົ້ມ ຮາກໄມ້. ໄດ້ຈັກລົດລະພື້ນນະ? ສອງລົດ. ສອງລົດ. ສອງລົດນີ້ຊື້ເອົາບໍ່ ຫຼືຕັດເອົາເອງ ແລ້ວຈ້າງເຂົາມາຂົນໃຫ້? ຕັດເອົາເອງ. ນ້ຳມັນໄຫຼມາຮອດພີ້ບໍ່ ນ້ຳໜອງອ້າຍນະ? ນ້ຳໜອງເຈົ້າໄຫຼ ເນາະ ເຈົ້າກໍຂັນໄວ້ແຫຼະ. ເດ້ ມັນຂັນໄວ້ໃຫ້ນ້ຳສ້າງ ໄປລົດຜ່ານ. ໂອ້ ນ້ຳລົ້ນມາຮອດພີ້ແລ້ວເນາະ. ໄປເອົາຜັກໜອກ ໄປເອົາຢູ່ໃສຜັກໜອກ? ເອົາ ລອງເບິ່ງກອງເປັນຊ່ອຍໃຫ້ນາງກ່ອນ. ໄດ້ຈັກສອບມື້ກີ້ນີ້? ໄດ້ຈັກ ໄດ້ 10 ປາຍສອບ 18 ສອບ. ໂອ້ ນ້ຳໄຫຼມາຮອດພີ້ ງາມເນາະ. ມີແຕ່ໄມ້ຕາຍຕົ້ນເນາະ ໄມ້ຕາຍຫຼາຍ. ໄດ້ຢູ່ ມັນມີໄມ້ຕາຍ. ກິນເຂົ້າເຊົ້າກັບຫຍັງ? ບໍ່ນະ ທັນກິນເລີຍ. ຕົ້ມປາ ຕົ້ມປາ ໄປຊື້ມາເມື່ອວານ ຊື້ມາ ໄປໂບດແລ້ວຊື້ມາ ໄປໂບດແລ້ວຊື້ມາ. ປາຫຍັງ? ປານິນ. ມັນບໍ່ຄັກ ເຈົ້າແຊມໃສ່ນຳເດີ. ຈັບນອກເລີຍ ຍັງບໍ່ທັນໄດ້ດູດ. ຖ້າມັນຫຸ້ມເຈົ້າລະໄປງົມປາເດີ ເຫັນບໍ່? ຈັບໄປຈັບມາກໍຊິແລ້ວນະ ແນວອັນນະ. ຂຶ້ນໃຫ້ກ່ອນ. ລາວໄປເອົາຢູ່ໃນລຸ່ມນີ້ບໍ່ ໄອ້ນາ? ໂອ້ຍ ທົ່ງນາ ທົ່ງນາ. ມີແທ້ເນາະ ຜັກໜອງຢູ່ທົ່ງນາເນາະ. ເອົາມາເຮັດໃນຕາກແຫ້ງບໍ່ ຫຼືມາຕົ້ມ? ມີແຕ່ໄມ້ຮາກໄມ້ຕາຍໝົດເລີຍ. ໂອ້ຍ ຜ້າບໍ່ຢາກເຂົ້າບໍ ຫຼືມັນແຫ້ງພັນຍາກບໍ? ມັນແຫ້ງລະພັນຍາກເນາະນະ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ແມ່ເຖົ້າຄຳ ສາວແອນນາ ສາວນ້ອຍ ແມ່ເຖົ້າແກ້ວ ພໍ່ເຖົ້າຄູນແດ່ເດີ. ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງເນາະ, ໄປໃສມາໃສຕະຫຼອດປອດໄພ. ພໍ່ແມ່ FC ເບິ່ງຢູ່ຈັງຫວັດໃດ ເມືອງໃດ ແຂວງໃດເນາະ, ໄປລາໄປການລະບໍ່ ກິນເຂົ້າເຊົ້າກັບຫຍັງເນາະ, ທັກທາຍສະບາຍດີ ຄອມເມັນມາຫຼິ້ນນຳບ່າວຈະໝ່ຳໄດ້ເດີ. ໂດຍ ຝາກພໍ່ໆແມ່ໆເປັນກຳລັງໃຈໃຫ້ຄອບຄົວບ່າວຈະໝ່ຳ, ກົດຕິດຕາມ ກົດໄລກົດແຊ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳເນາະ. ບ່າວຈະໝ່ຳກັບນ້ອງແອນນາກໍຊິໄດ້ຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ. ເຈີກັນຄລິບໜ້າ. ສະບາຍດີນ້ອງແອນນາ. ບໍ່ໄດ້ໝ້າເຂົ້າບໍ່? ອຸ່ນເຂົ້າເຢັນບໍ່? ພໍກິນຢູ່ບໍ່ລະເຂົ້ານະ? ກິນຢູ່. ຕອນເຊົ້ານີ້ໄດ໋. ເອົາໄປ. ນ້ຳເພິ່ນກໍໝົດ. ບັນຍາກາດເຮືອນແມ່ເຖົ້າເນາະ ນ້ຳເພິ່ນກໍໝົດໃຊ້ລະ. ສາວນ້ອຍກໍມີແທງນ້ຳຂອງສາວນ້ອຍແລ້ວ ແມ່ເຖົ້າກໍມີແທງນ້ຳຂອງແມ່ເຖົ້າ. ແມ່ເຖົ້າເພິ່ນໄປເກັບຜັກໜອກກັບແມ່ນ້ອງໜຽວ ສາວນ້ອຍ. ບ່າວຈຳກໍຊິເມືອຖ້ານ້າເພິ່ນມາແປງຈັກນຳກັນເນາະ.